ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທ່ານລັດຖະມົນຕີກະຊວງພາຍໃນໄດ້ສະເໜີຄົ້ນຄວ້າປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນ, ໂດຍປະທານກອງປະຊຸມໄດ້ເຈາະຈິ້ມ ແລະ ສະມາຊິກສະພາແຫ່ງຊາດກໍມີຄຳເຫັນໃນການປັບປຸງຮ່າງກົດໝາຍນີ້ ເຊັ່ນ ການປັບເວລາການພັກອອກລູກຈາກ 5 ເດືອນມາເປັນ 3 ເດືອນເຄິ່ງ, ເງື່ອນໄຂເຂົ້າເປັນລັດຖະກອນໃໝ່ຈາກອາຍຸ 35 ປີມາເປັນ 40 ປີ, ມາດຕາ 71 ປັບອາຍຸກະສຽນຮັບອຸດໜູນບຳນານຂອງພະນັກງານລັດຖະກອນ ໃຫ້ສາມາດສະເໜີຕໍ່ຮອດ 65 ປີ ໃນກໍລະນີມີຄວາມຈຳເປັນຂອງໜ້າທີ່ວຽກງານຂອງຂະແໜງການ. ວັນທີ 19 ມີນາ 2025 ເປັນມື້ທີ 3 ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໂດຍການເປັນປະທານຂອງພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ສະເໜີຄົ້ນຄວ້າປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນວ່າ ກົດໝາຍສະບັບດັ່ງກ່າວເປັນບ່ອນອີງສຳຄັນໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ໃນການຈັດຕັ້ງປະຕິບັດເຄື່ອນໄຫວວຽກງານຄຸ້ມຄອງລັດຖະກອນຢ່າງລວມສູນ ແລະ ເປັນລະບົບ, ສ້າງຄວາມເປັນເອກະພາບ ແລະ ຄວາມສະດວກໃນການເຄື່ອນໄຫວວຽກງານຕ່າງໆ ໃຫ້ແຕ່ລະຂະແໜງການນຳໄປປະຕິບັດ, ທັງເປັນການຜັນຂະຫຍາຍທິດທາງ ແລະ ນະໂຍບາຍຂອງພັກ ແລະ ລັດຖະບານ ຕໍ່ກັບວຽກງານພະນັກງານລັດຖະກອນໃຫ້ມີຜົນສັກສິດທາງດ້ານກົດໝາຍ. ຄຽງຄູ່ກັບຂໍ້ສະດວກໃນການຈັດຕັ້ງປະຕິບັດຕົວຈິງ, ຍັງພົບພໍ້ຂໍ້ຫຍຸ້ງຍາກ ເຊັ່ນ ບາງພາກສ່ວນຍັງມີຄວາມເຂົ້າໃຈຄາດເຄື່ອນຕໍ່ກັບຈຸດປະສົງ, ເນື້ອໃນ ແລະ ຂັ້ນຕອນວິທີການຈັດຕັ້ງປະຕິບັດເນື້ອໃນມາດຕາຕ່າງໆຂອງກົດໝາຍ ແລະ ນິຕິກຳລຸ່ມກົດໝາຍ, ພາໃຫ້ການປະຕິບັດວຽກງານຍັງບໍ່ທັນເປັນເອກະພາບສູງ ແລະ ຖືກຕ້ອງຕາມຈຸດປະສົງຂອງນິຕິກຳ. ການເຜີຍແຜ່ເຊື່ອມຊຶມກົດໝາຍ ແລະ ນິຕິກຳບາງຄັ້ງຍັງມີຄວາມຊັກຊ້າ ແລະ ບໍ່ທົ່ວເຖິງ. ເນື້ອໃນນິຕິກຳລຸ່ມກົດໝາຍບາງສະບັບຍັງບໍ່ແທດເໝາະ ແລະ ບໍ່ສາມາດປະຕິບັດໄດ້ຢ່າງເຕັມສ່ວນ, ຈຳເປັນຕ້ອງໄດ້ຄົ້ນຄວ້າປັບປຸງຄືນ. ຜ່ານການສະເໜີຂອງທ່ານລັດຖະມົນຕີກະຊວງພາຍໃນ ກ່ຽວກັບເຫດຜົນ, ຄວາມຈຳເປັນ, ເນື້ອໃນ ແລະ ຄາດຄະເນຜົນໄດ້ຮັບຂອງການປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ. ພ້ອມນັ້ນ, ຮ່າງກົດໝາຍສະບັບນີ້ໄດ້ນຳເຂົ້າກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນໃຫ້ແກ່ກອງປະຊຸມສະໄໝວິສາມັນເທື່ອທີ 2 ເຊິ່ງປະທານກອງປະຊຸມ ພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ ມີຄຳເຫັນສະເໜີໃຫ້ປັບປຸງເນື້ອໃນຄືນ, ໂດຍສະເພາະກໍແມ່ນມາດຕາທີ 29 ປັບເວລາການພັກອອກລູກຈາກ 5 ເດືອນມາເປັນ 3 ເດືອນເຄິ່ງ ເພື່ອໃຫ້ສອດຄ່ອງກັບຫຼັກການສາກົນທີ່ ສປປ ລາວ ເປັນພາຄີ ແລະ ຄວາມສະເໝີພາບຕໍ່ໜ້າທີ່ລັດຖະທຳມະນູນ ແລະ ກົດໝາຍຂອງເພດຍິງທົ່ວສັງຄົມ. ພ້ອມທັງປັບກຳນົດເວລາຂອງການລາພັກລຸລູກເປັນສາມໄລຍະ ໃຫ້ແທດເໝາະກັບສະພາບສຸຂະພາບຂອງແມ່ ແລະ ເດັກ ແລະ ມາດຕາທີ 18 ເງື່ອນໄຂເຂົ້າເປັນລັດຖະກອນໃໝ່ ຂໍ້ 2 ທີ່ໄດ້ກຳນົດວ່າ ໃນກໍລະນີຈຳເປັນອາດຮັບເອົາຜູ້ທີ່ມີອາຍຸເກີນ 35 ປີ ຕາມທີ່ໄດ້ກຳນົດໄວ້ໃນລະບຽບການ. ການຮັບອຸດໜູນບຳນານ ເນື້ອໃນຂໍ້ທີ 1 ທີ່ໄດ້ກຳນົດວ່າ ສຳລັບຂະແໜງການທີ່ມີຄວາມຈຳເປັນ ອາດຕໍ່ອາຍຸກະສຽນບຳນານໄດ້, ແຕ່ບໍ່ໃຫ້ເກີນ 65 ປີ ຕາມທີ່ໄດ້ກຳນົດໄວ້ໃນລະບຽບການຕ່າງຫາກ. ຕໍ່ກັບການກຳນົດຄືແນວນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດເຫັນວ່າມີຄວາມສອດຄ່ອງ, ຮັດກຸມ ແລະ ເໝາະສົມແລ້ວບໍ່? ຫຼື ຄວນກຳນົດຄືແນວໃດຕື່ມ ເພື່ອໃຫ້ເນື້ອໃນມີຄວາມຈະແຈ້ງຊັດເຈນ, ສອດຄ່ອງ, ບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດ. 5. ມາດຕາ 87 ຫາມາດຕາ 92 ກ່ຽວກັບການກຳນົດສິດ ແລະ ໜ້າທີ່ຂອງອົງການຄຸ້ມຄອງພະນັກງານລັດຖະກອນແຕ່ລະຂັ້ນຄືແນວນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດເຫັນວ່າມີຄວາມຖືກຕ້ອງ, ສອດຄ່ອງ, ເໝາະສົມແລ້ວບໍ່? ຫຼື ຄວນກຳນົດຄືແນວໃດຕື່ມ ເພື່ອມີຄວາມສອດຄ່ອງ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ພາຍຫຼັງທີ່ປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມກ່ຽວກັບການສະເໜີປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນ, ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ການປັບປຸງຮ່າງກົດໝາຍດັ່ງກ່າວ, ໂດຍສະເພາະກໍແມ່ນຂອບເຂດການນຳໃຊ້ກົດໝາຍວັກທີ 2 ທີ່ໄດ້ກຳນົດວ່າ ກົດໝາຍສະບັບນີ້ບໍ່ນຳໃຊ້ສຳລັບທະຫານ, ຕຳຫຼວດ, ພະລາກອນ, ບຸກຄະລາກອນທີ່ບໍ່ແມ່ນພະນັກງານລັດຖະກອນ. ສະເໜີໃຫ້ກຳນົດແຈ້ງກ່ຽວກັບທະຫານ, ຕຳຫຼວດທີ່ຍົກຍ້າຍມາສັງກັດນຳອົງການປົກຄອງໃນໄລຍະຜ່ານມາ. ສຳລັບຂ້າພະເຈົ້າຂໍປະກອບຄຳຄິດຄຳເຫັນຕໍ່ກັບມາດຕາທີ 18 ນີ້ ເງື່ອນໄຂເຂົ້າເປັນ ລັດຖະກອນໃໝ່ເນາະ ຢາກໃຫ້ເພີ່ມໃສ່ອີກຂໍ້ໜຶ່ງ ໃຫ້ເປັນຂໍ້ທີ 6 ເນາະ ມີວິຊາສະເພາະອາຊີວະ ແລະ ການສຶກສາຊັ້ນສູງຫັ້ນ ພ້ອມດ້ວຍຄະແນນ 6.5 ຂຶ້ນໄປ ຕົວຢ່າງວ່າ ອັນນີ້ກໍຈະເປັນການຊຸກຍູ້ສົ່ງເສີມໃຫ້ນັກຮຽນນັກສຶກສາທີ່ມີການແຂ່ງຂັນ ຫຼືວ່າຂັ້ນຕອນຄັດເລືອກເຂົ້າເປັນບຸກຄະລາກອນ ພະນັກງານ ບຸກຄະລາກອນທຳອິດນີ້ ເຮົາຕ້ອງເອົາຄາດໝາຍສູງໄວ້ໂລດເນາະ ເພາະວ່າເຮົາກໍເລືອກເຟັ້ນເດ້ ໄລຍະນີ້ມີຄວາມຈຳເປັນ. ແມ່ນເຈົ້າຮຽນເກັ່ງຈັ່ງໃດນະ ຄວາມໝາຍວ່ານະ ເອົາເກັ່ງແທ້ ບາງເທື່ອທີ່ຜູ້ໃດໃບປະກາດແດງພັດບໍ່ໄດ້ເຂົ້າ ບາງເທື່ອຜູ້ເສັງພໍແຕ່ອະນຸໂລມທີ່ພັດໄດ້ເຂົ້າລັດຖະກອນ ມັນກໍຍາກເດ້ບັນດາທ່ານ. ຂ້າພະເຈົ້າຄິດວ່າມັນເປັນປາກົດການໜຶ່ງອັນຫຍໍ້ທໍ້ ກໍໄດ້ຍິນຫາງສຽງຂອງສັງຄົມນີ້ຈົ່ມຫຼາຍ. ແຕ່ຂ້າພະເຈົ້າຂໍປະກອບໃນບາງຈຸດ. ຂ້າພະເຈົ້າຢາກສະເໜີຖາມວ່າ ເຫດຜົນໃນການປັບວັນພັກເກີດລູກນີ້ນະ ຈາກ 5 ເດືອນ 6 ເດືອນ ລົງມາເປັນ 4 ເດືອນ 5 ເດືອນ ລົງມາເປັນ 3 ເດືອນເຄິ່ງ 4 ເດືອນຫັ້ນນະເນາະ. ຖ້າຈະອີງໃສ່ເຫດຜົນວ່າມັນບໍ່ສອດຄ່ອງກັບສາກົນເທົ່ານັ້ນຫັ້ນ ຂ້າພະເຈົ້າຄິດວ່າຍັງບໍ່ທັນພຽງພໍ. ອີງໃສ່ສະພາບຄວາມເປັນຈິງຂອງບ້ານເຮົາເນາະ, ຈຸດພິເສດຂອງເອື້ອຍນ້ອງແມ່ຍິງຂອງພວກເຮົາ ໂດຍສະເພາະກໍແມ່ນເລື່ອງດ້ານສຸຂະພາບ, ເລື່ອງອາຫານການກິນຕ່າງໆ ແລະ ມັນກໍບໍ່ໄດ້ເທົ່າທຽມກັບສາກົນ. ສະນັ້ນເຮົາຈະໄປເອົາຮອດພຸ້ນຫັ້ນ ກໍຖືວ່າພວກເຮົາກໍຍັງຕ້ອງໄດ້ເບິ່ງຄືນຕື່ມ. ຢູ່ໃນນະຄອນຫຼວງ ຫຼືວ່າຢູ່ໃນເຂດໃນເມືອງນີ້ກໍຊິພໍໄດ້, ແຕ່ວ່າຢູ່ເຂດຫ່າງໄກສອກຫຼີກກໍມັນບໍ່ສາມາດຈະພັກໃນເວລາທີ່ສັ້ນໆ ເພື່ອໃຫ້ສຸຂະພາບນັ້ນຟື້ນຟູຄືນມາໄດ້ເທື່ອ. ເມື່ອຮ່າງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ, ຈະສົ່ງຜົນຕໍ່ລະບົບການຄຸ້ມຄອງພະນັກງານລັດຖະກອນ ກາຍເປັນນິຕິກຳທີ່ເປັນເຄື່ອງມືອັນສຳຄັນໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໃນການຄຸ້ມຄອງພະນັກງານລັດຖະກອນ, ນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ເປັນບ່ອນອີງໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງ ນຳໄປຜັນຂະຫຍາຍ ແລະ ຄົ້ນຄວ້າອອກນິຕິກຳລຸ່ມກົດໝາຍ ເພື່ອໃຫ້ຄຸ້ມຄອງພະນັກງານລັດຖະກອນສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ຈຸດພິເສດແຕ່ລະຂະແໜງການ. ສ່ວນຕາມວາລະໃນວັນທີ 20 ມີນາ ຈະເປັນວາລະພິຈາລະນາວຽກງານຂອງລັດຖະບານ ກ່ຽວກັບການຄົ້ນຄວ້ານະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ຜ່ານໜັງສືສະເໜີຂອງນາຍົກລັດຖະມົນຕີກ່ຽວກັບການປັບປຸງກົງຈັກຂອງລັດຖະບານ ແລະ ກ່າວສຸນທອນພົດປິດກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9.